ສະຫະພາບຢູໂຣບປະກາດຄວ່ຳບາດທະນາຄານຮ່ວມພັດທະນາ ຫຼືວ່າ JDB ຂອງ ສປປ ລາວ ຫຼັງພົບຂໍ້ກ່າວຫາເລື່ອງຂອງການພົວພັນກັບຣັດເຊຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະຫະພາບຢູໂຣບປະກາດຄວ່ຳບາດທະນາຄານຮ່ວມພັດທະນາລາວ ຫຼືວ່າ JDB ຂອງ ສປປ ລາວ ຫຼັງພົບຂໍ້ກ່າວຫາເລື່ອງຂອງການພົວພັນກ່ຽວກັບຣັດເຊຍ. ເຊິ່ງວ່າເນື້ອໃນຂອງຂ່າວທັງໝົດເຮົາໄດ້ມາຈາກ The Laotian Times ທີ່ວ່າເພິ່ນເອົາລົງໄວ້ໃນມື້ນີ້. ສະຫະພາບ EU ຫຼືວ່າຢູໂຣບ ໄດ້ປະກາດມາດຕະການຄວ່ຳບາດຕໍ່ກັບທະນາຄານຮ່ວມພັດທະນາ ຫຼືວ່າ JDB ເຊິ່ງເປັນທະນາຄານທີ່ມີຖານຕັ້ງຢູ່ໃນ ສປປ ລາວ. ເຫດການຄັ້ງນີ້ຖືວ່າເປັນຄັ້ງທຳອິດທີ່ກຸ່ມສະຫະພາບຢູໂຣບໄດ້ແນເປົ້າໝາຍໄປຍັງສະຖາບັນການເງິນຂອງ ສປປ ລາວ ເພື່ອເປັນສ່ວນໜຶ່ງຂອງມາດຕະການເລື່ອງຂອງການຕອບໂຕ້ຕໍ່ກັບຣັດເຊຍ. ມາດຕະການຄວ່ຳບາດດັ່ງກ່າວໄດ້ມີຜົນບັງຄັບໃຊ້ແລ້ວຕັ້ງແຕ່ວັນທີ 14 ພຶດສະພາ 2026 ທີ່ຜ່ານມາ, ພາຍໃຕ້ການຮ່ວມມືໃນການອອກມາດຕະການຄວ່ຳບາດຊຸດທີ 20 ຂອງສະຫະພາບຢູໂຣບ ເພື່ອຕອບໂຕ້ການທີ່ຣັດເຊຍສົ່ງກຳລັງທະຫານເຂົ້າຮຸກຮານທີ່ປະເທດຢູເຄຣນຢ່າງເຕັມຮູບແບບ. ສະຫະພາບຢູໂຣບໄດ້ຂຶ້ນບັນຊີດຳທະນາຄານ JDB ຮ່ວມກັບທະນາຄານ Keremet ແລະ ທະນາຄານ Capital ຈາກປະເທດຄີກິສຖານ, ລວມທັງທະນາຄານ Euro ຂອງປະເທດອາແຊກໄບຈານ, ໂດຍທາງສະຫະພາບຢູໂຣບລະບຸວ່າ ທະນາຄານເຫຼົ່ານີ້ໄດ້ມີການເຊື່ອມຕໍ່ລະບົບສົ່ງຂໍ້ຄວາມທາງດ້ານການເງິນຂອງຣັດເຊຍ, ເຊິ່ງຖືວ່າເປັນການທຳລາຍ ແລະ ການຫຼຸດຜ່ອນປະສິດທິພາບໃນການບັງຄັບໃຊ້ມາດຕະການຄວ່ຳບາດ. ພາຍໃຕ້ມາດຕະການຄວ່ຳບາດນີ້, ສະຖາບັນການເງິນຕ່າງໆຂອງສະຫະພາບຢູໂຣບຈະບໍ່ສາມາດເຮັດທຸລະກຳຮ່ວມກັບທະນາຄານເຫຼົ່ານີ້ໄດ້ອີກຕໍ່ໄປ, ພ້ອມທັງຕ້ອງໄດ້ທຳການອາຍັດຊັບສິນ ຫຼືວ່າເງິນທຶນທັງໝົດທີ່ຢູ່ພາຍໃຕ້ເຂດອຳນາດຂອງສານຂອງສະຫະພາບຢູໂຣບ ແລະ ບໍ່ສາມາດທີ່ຈະສະໜອງເງິນທຶນໃຫ້ແກ່ທະນາຄານເຫຼົ່ານີ້ຕໍ່ໄປອີກ. ການເຄື່ອນໄຫວດັ່ງກ່າວໄດ້ສົ່ງຜົນກະທົບໂດຍກົງ ແລະ ກະທັນທີຕໍ່ກັບຜູ້ທີ່ວ່າຖືບັນຊີຂອງທະນາຄານ JDB, ໂດຍພວກເຂົາຈະບໍ່ສາມາດນຳໃຊ້ເງິນຝາກທີ່ຢູ່ໃນທະນາຄານ JDB ເພື່ອເປັນຫຼັກຖານທາງດ້ານການເງິນໃນການຍື່ນຂໍວີຊາເຂົ້າຮຽນ ຫຼືວ່າທ່ອງທ່ຽວໃນສະຫະພາບຢູໂຣບໄດ້ອີກຕໍ່ໄປ, ບໍ່ສາມາດຮັບເງິນໂອນຈາກທະນາຄານທີ່ຕັ້ງຢູ່ໃນສະຫະພາບຢູໂຣບ, ບໍ່ສາມາດທີ່ຈະແລກປ່ຽນເງິນຕາກັບສະຖາບັນການເງິນຂອງຢູໂຣບ ຫຼືວ່າທຸລະກຳຕ່າງໆຮ່ວມກັບບໍລິສັດ ແລະ ກັບບຸກຄົນໃນສະມາຊິກຂອງສະຫະພາບຢູໂຣບໄດ້. ນອກຈາກນີ້, ຄູ່ຮ່ວມມືທາງດ້ານການເງິນລະຫວ່າງປະເທດກໍກຳລັງເລີ່ມທົບທວນ ແລະ ກະປະເມີນຄວາມສ່ຽງໃນເລື່ອງຂອງການເຮັດທຸລະກຳຮ່ວມກັບທະນາຄານ JDB ຄືນໃໝ່, ເຊິ່ງສະຖານະການນີ້ອາດຈະຍິ່ງຊ້ຳເຕີມໃຫ້ທະນາຄານ JDB ຖືກໂດດດ່ຽວທາງດ້ານການເງິນຫຼາຍຂຶ້ນກວ່າເກົ່າ. ສຳລັບມາດຕະການຄວ່ຳບາດໃນວົງກວ້າງຊຸດນີ້ຍັງໄດ້ມີການສັ່ງຫ້າມການເຮັດທຸລະກຳກັບທະນາຄານຂອງຣັດເຊຍເພີ່ມອີກ 20 ແຫ່ງ, ເຮັດໃຫ້ຕົວເລກລວມຂອງທະນາຄານທີ່ວ່າຖືກຈຳກັດສິດເພີ່ມຂຶ້ນເປັນ 70 ແຫ່ງແລ້ວ. ພ້ອມກັນນັ້ນຍັງໄດ້ມີການປະກາດຫ້າມແບບຄວບຄຸມທາງຂະແໜງການຕໍ່ກັບຜູ້ທີ່ບໍລິການສິນຊັບດິຈິຕອນ ຫຼືວ່າຄຣິບໂຕຂອງຣັດເຊຍອີກດ້ວຍ ແລະ ກໍເປັນຄັ້ງທຳອິດທີ່ສະຫະພາບຢູໂຣບໄດ້ເປີດໃຊ້ມາດຕະການຕ້ານການຫຼົບຫຼີກການຄວ່ຳບາດຕໍ່ກັບປະເທດຄີກິສຖານ ເນື່ອງຈາກວ່າພົບວ່າມີການສົ່ງອອກ ຫຼືວ່າຣີເອັກສະປອດອຸປະກອນທີ່ວ່າມີຕົ້ນກຳເນີດມາຈາກສະຫະພາບຢູໂຣບ ເພື່ອການນຳໄປໃຊ້ໃນການປະກອບໂດຣນ ແລະ ກໍລູກສອນໄຟຂອງຣັດເຊຍ. ອັນນີ້ເປັນເນື້ອຂ່າວເນາະ ກໍຄືເປັນເນື້ອຂ່າວຈາກ The Laotian Times ທີ່ວ່າເພິ່ນເຜີຍແຜ່ເມື່ອວັນທີ 24 ເດືອນ 5 2026. ທ່ານສາມາດເຂົ້າໄປເບິ່ງທີ່ເວັບໄຊຂອງເພິ່ນໄດ້, ເພິ່ນຫາກະເຜີຍແຜ່ໃນມື້ນີ້ເນາະ. ເປັນຂໍ້ມູນທີ່ຫຼາຍຄົນກະໜ້າຈະເຫັນມາກ່ອນໜ້ອຍໜຶ່ງແລ້ວ ເລື່ອງຂອງການທີ່ຖືກຄວ່ຳບາດເນາະ. ເຫັນຂ່າວນີ້ມາຫຼາຍວັນແລ້ວ ແຕ່ວ່າຄິດວ່າມັນເປັນຂ່າວລືຊື່ໆ ເພາະວ່າຕອນນັ້ນມີອິນຟລູຄົນດັງຢູ່ຕ່າງປະເທດເອົາລົງ ກໍເລີຍວ່າມັນອາດຈະເປັນຂ່າວປອມວ່າຊັ້ນຊະ, ຄິດວ່າເປັນຂ່າວປອມເນາະ. ທີ່ຈິງມັນເປັນຂ່າວນີ້ແຫຼະ, ເຂົາອອກມາຢັ້ງຢືນແລ້ວວ່າມັນເປັນຂ່າວແທ້, ກໍຄືໄດ້ຮັບຄວາມສົນໃຈຈາກສັງຄົມຫຼາຍສົມຄວນ, ໂດຍສະເພາະກຸ່ມລູກຄ້າທີ່ວ່າໃຊ້ບໍລິການກັບທະນາຄານດັ່ງກ່າວ. ຖ້າວ່າມີຄວາມຄືບໜ້າ ຫຼືວ່າມີຫຼັກຖານ ຫຼືວ່າມີການຊີ້ແຈງຈາກທະນາຄານທີ່ຕົກເປັນຂ່າວ, ຈະມາອັບເດດໃຫ້ທ່ານຊາບໄດ້ຕື່ມພາຍຫຼັງເນາະ. ຄືເລື່ອງນີ້ຟັງຫູໄວ້ຫູ, ບາງທີມັນອາດຈະບໍ່ແມ່ນເລື່ອງຈິງ ແລະ ກໍອາດຈະເປັນເລື່ອງຂອງການກັ່ນແກ່ງກັນທາງທຸລະກິດກໍເປັນໄດ້ເນາະ. ຕ້ອງລໍຖ້າຄວາມຄືບໜ້າຈາກເຈົ້າຂອງທະນາຄານລອງເບິ່ງເນາະ ວ່າເພິ່ນຊິອອກຖະແຫຼງການຫຼືບໍ່. ບາດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຍີ່ປຸ່ນຍື່ນສີ່ຂໍ້ສະເໜີສຳຄັນ ຍົກລະດັບເລື່ອງຂອງບັນຍາກາດການລົງທຶນລະຫວ່າງ ສປປ ລາວ ແລະ ຍີ່ປຸ່ນ. ຍີ່ປຸ່ນສະເໜີສີ່ຂໍ້ສະເໜີສຳຄັນໃນກອງປະຊຸມພາກລັດເອກະຊົນລາວ-ຍີ່ປຸ່ນໃນຄັ້ງທີ 19 ແນໃສ່ແກ້ໄຂບັນຫາເລື່ອງພາສີເງິນຕາ ແລະ ກະພະລັງງານສະອາດ ແລະ ການລົງທຶນ ເພື່ອປັບປຸງສະພາບແວດລ້ອມການດຳເນີນທຸລະກິດໃນ ສປປ ລາວ ໃຫ້ມີຄວາມຄ່ອງຕົວ, ເຊິ່ງຈະສົ່ງຜົນກະທົບເຊີງບວກໃນເລື່ອງຂອງການສ້າງຄວາມເຊື່ອໝັ້ນໃຫ້ນັກລົງທຶນຕ່າງຊາດ ແລະ ກະດຶງດູດເມັດເງິນເຂົ້າສູ່ລະບົບເສດຖະກິດຂອງລາວຢ່າງຍືນຍົງ. ໃນກອງປະຊຸມພົບ ປະໂອ້ລົມລະຫວ່າງພາກລັດ ແລະ ກະເອກະຊົນລາວ-ຍີ່ປຸ່ນຄັ້ງທີ 19 ເຊິ່ງເປັນປະທານຮ່ວມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ ແລະ ກະຮອງປະທານຄະນະກຳມະການການສົ່ງເສີມ ແລະ ການຄຸ້ມຄອງການລົງທຶນ ແລະ ກະທ່ານ ໂຄອິຊູມິ ຊູໂຕໂມ ເອກອັກຄະລັດຖະທູດຂອງຍີ່ປຸ່ນປະຈຳ ສປປ ລາວ. ທາງຝ່າຍຍີ່ປຸ່ນໄດ້ຍົກເອົາສີ່ວາລະສຳຄັນຂຶ້ນມາປຶກສາຫາລື ເພື່ອທີ່ຈະແກ້ໄຂຂໍ້ຫຍຸ້ງຍາກຂອງພາກທຸລະກິດແບບກົງໄປກົງມາ. ຂໍ້ສະເໜີດັ່ງກ່າວກວມເອົາການທົບທວນຄືນການຈັດຕັ້ງປະຕິບັດເລື່ອງຂອງອາກອນມູນຄ່າເພີ່ມ ຫຼືວ່າ VAT ຕໍ່ກັບວັດຖຸດິບທີ່ວ່ານຳເຂົ້າ, ໂດຍຮຽກຮ້ອງໃຫ້ມີການສົ່ງຄືນອາກອນທີ່ວ່ອງໄວຂຶ້ນ ແລະ ກະແກ້ໄຂບັນຫາເລື່ອງຂອງການອອກໃບເກັບເງິນທີ່ຍັງຄ້າງຄາມາຈາກຊຸມປີກ່ອນ. ພ້ອມດຽວກັນນັ້ນ ຍັງໄດ້ເນັ້ນໜັກເຖິງການປັບປຸງລະບຽບການຄຸ້ມຄອງນະໂຍບາຍເງິນຕາຕ່າງປະເທດ ແລະ ການສ້າງສະພາບແວດລ້ອມທີ່ເອື້ອອຳນວຍຕໍ່ກັບການຈັດຫາພະລັງງານທົດແທນໄດ້ 100% ໂດຍສະເພາະການຊຸກຍູ້ການນຳໃຊ້ພະລັງງານແສງຕາເວັນໃຫ້ກວ້າງຂວາງກວ່າເກົ່າ. ນອກຈາກນີ້, ຍີ່ປຸ່ນຍັງໄດ້ສະເໜີໃຫ້ພິຈາລະນາເລື່ອງຂອງການຜ່ອນຜັນຂໍ້ຈຳກັດບາງປະການສຳລັບການລົງທຶນຂອງຕ່າງປະເທດ, ການໃຫ້ເວລາໃນການກະກຽມຢ່າງພຽງພໍກ່ອນບັງຄັບໃຊ້ກົດໝາຍໃໝ່, ການແກ້ໄຂບັນຫາເລື່ອງຂອງການນຳເຂົ້າລົດບໍ່ຖືກຕ້ອງ, ການສະໜັບສະໜູນການພັດທະນາສີມືແຮງງານ ແລະ ກະການຫຼຸດຜ່ອນຕົ້ນທຶນໄຟຟ້າ ແລະ ການຍົກລະດັບໂຄງລ່າງພື້ນຖານດ້ານການຂົນສົ່ງ. ການພົບປະປະຈຳປີນີ້ແມ່ນເວທີສຳຄັນທີ່ຊ່ວຍໃຫ້ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ, ຍົກໃຫ້ເຫັນຜົນສຳເລັດ ແລະ ກະຄວາມຄືບໜ້າ ແລະ ຂໍ້ຫຍຸ້ງຍາກໃນການດຳເນີນທຸລະກິດ ເພື່ອຫາທາງອອກຮ່ວມກັນໃນເລື່ອງຂອງການປັບປຸງບັນຍາກາດການລົງທຶນໃຫ້ດີຂຶ້ນ. ໃນໂອກາດນີ້, ທ່ານນາງ ພອນວັນ ໄດ້ໃຫ້ຮູ້ວ່າ ໃນໄລຍະ 5 ປີທີ່ຜ່ານມາ, ຕັ້ງແຕ່ປີ 2021 ຫາປີ 2026 ປະເທດທີ່ວ່າເຂົ້າມາລົງທຶນໃນລາວຫຼາຍທີ່ສຸດແມ່ນຈີນ ແລະ ກະເກົາຫຼີໃຕ້, ຫວຽດນາມ ແລະ ໄທ, ຂະນະທີ່ການລົງທຶນຂອງຍີ່ປຸ່ນແມ່ນຍັງຄົງຂະຫຍາຍຕົວຢ່າງຕໍ່ເນື່ອງ ໃນກິດຈະການຄຸ້ມຄອງ ແລະ ສຳປະທານ, ໂດຍມີເຖິງ 91 ໂຄງການ, ລວມມູນຄ່າການລົງທຶນຫຼາຍກວ່າ 134 ລ້ານໂດລາສະຫະລັດ, ເຊິ່ງກວມເອົາຂະແໜງກະສິກຳ, ບໍລິການ, ການສຶກສາ, ອຸດສາຫະກຳ ແລະ ຫັດຖະກຳ, ເຮັດໃຫ້ຍີ່ປຸ່ນຈັດຢູ່ໃນອັນດັບທີ 14 ຂອງນັກລົງທຶນຕ່າງຊາດທີ່ເຂົ້າມາລົງທຶນໃນ ສປປ ລາວ. ການປຶກສາຫາລືຄັ້ງນີ້ຈຶ່ງຖືເປັນບາດກ້າວສຳຄັນທີ່ສະທ້ອນໃຫ້ເຫັນເຖິງການຮ່ວມມືຢ່າງຕໍ່ເນື່ອງໃນເລື່ອງຂອງການຮັດແໜ້ນສາຍພົວພັນທາງດ້ານເສດຖະກິດຂອງລາວ ແລະ ຍີ່ປຸ່ນ, ສົ່ງເສີມເງື່ອນໄຂການລົງທຶນທີ່ດີ ແລະ ການຍູ້ແຮງການພັດທະນາແບບຍືນຍົງຮ່ວມກັນຢ່າງແທ້ຈິງ. ອັນນີ້ກໍຄືໃນຂອງຂ່າວທັງໝົດ ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.